ຈະເລີນພອນທ່ານຜູ້ຊົມ ທ່ານຜູ້ຟັງ ນະມັດສະການພໍ່ແມ່ຄູບາອາຈານທຸກທ່ານທຸກອົງທີ່ເຄົາລົບຢ່າງສູງ. ໃນຂະນະນີ້ອາດຕະມາພາບຜູ້ດຳເນີນລາຍການໃນຊ່ອງ CNH Channel ໃນຂະນະນີ້ກະໄດ້ມາພົບກັບແຂກຮັບເຊີນ ນັ້ນກະມີຄວາມເມດຕາຈາກພະອາຈານ ນາມ ພອນສະຫວັນ ນັກເວົ້າໂຕ້ວາທີໄດ້ອັນດັບໜຶ່ງ ແລ້ວກະລະດັບຊາດ ໃນການເວົ້າເພື່ອຊາດເນາະ ສັງກັດຢູ່ທີ່ວັດວຽງຈະເລີນ ແລ້ວກະມີທັງແຂກຮັບເຊີນທັງສອງທ່ານພິເສດ ກະມີທັງທ່ານ ພອນປະເສີດ ແສງມະນີວົງ ໄດ້ເປັນອະດີດນັກສຶກສາມະຫາວິທະຍາໄລແຫ່ງຊາດເນາະ ໄດ້ສຶກສາໄດ້ຈົບເນາະ ແລ້ວກະມີທັງພິເສດ ກະມີທັງນາງ ສຸກສະຫວັນ ຈິດຕະວັງໂສ ເປັນນັກສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະສຶກສາສາດປີ 3 ໄດ້ໃຫ້ກຽດໄດ້ເຂົ້າມາໂອ້ມາລົມນຳລາຍການຂອງ CNH Channel ຂອງພວກເຮົາໃນຂະນະນີ້. ເຊິ່ງຫົວຂໍ້ໃນການສົນທະນາໃນມື້ນີ້ ກະມີຫົວຂໍ້ຮັກໆກັບແຊ້ມໂຕ້ວາທີອັນດັບໜຶ່ງປະຈຳປີ 2020 ຈາກນັກເວົ້າເພື່ອຊາດທັງສາມທ່ານ. ໃນສາມທ່ານນີ້ກະມີຜົນງານອັນລົ້ນເຫຼືອ ແລ້ວກະມີຜົນງານທີ່ປາກົດຢູ່ໜ້າສັງຄົມ ແລ້ວກະໜ້າເວທີຫຼາຍໆເວທີ ໃນການຊິງລາງວັນຫຍັງຕ່າງໆ ບໍ່ວ່າຈະເປັນລາງວັນຊະນະເລີດ ບໍ່ວ່າຈະເປັນລາງວັນໂຕ້ວາທີ ລາງວັນເວົ້າເພື່ອຊາດ ຫຍັງຕ່າງໆ ເພິ່ນກະໄດ້ຮັບລາງວັນຫຼາຍໆຢ່າງເນາະ. ໃນມື້ນີ້ກະຊິໄດ້ຫົວຂໍ້ທຳອິດ ຊິວ່າຊິໄດ້ມາເສວະນາ ຫຼືວ່າສົນທະນາກັນໃນຫົວຂໍ້ທຳອິດ ກະຄືຄຳວ່າຮັກໆ ສອງສາມທ່ານເພິ່ນຊິມີອັນນັ້ນມຸມມອງ ແລ້ວກະມີຄວາມຄິດແນວໃດເລື່ອງຄຳວ່າຮັກໆເນາະ. ຄຳວ່າຮັກໆນີ້ມັນໝາຍເຖິງຫຍັງເນາະ ທ່ານຜູ້ຊົມ ແລະ ທ່ານຜູ້ຟັງ. ແລ້ວກະໄດ້ ຕໍ່ໄປກະຊິໄດ້ນິມົນທາງພະອາຈານນາມກ່ອນເນາະ. ອາຈານນາມເພິ່ນໄດ້ເປີດສາກກ່ອນ. ເອົາ ນິມົນກັນໜ່ອຍ ອາຈານນາມເປີດສາກກ່ອນກະໄດ້. ໂດຍ ນະມັດສະການອາຈານຈັນທະສອນ ແລ້ວກະຈະເລີນພອນອອກຕົນຍາດໂຍມທີ່ໜ້າຮັກທັງຫຼາຍ ທີ່ກຳລັງເຂົ້າມາເບິ່ງຮັບຊົມການສົນທະນາໄລຟ໌ສົດເລື່ອງຮັກໃນຄັ້ງນີ້. ໂດຍ ສຳລັບຂ້ານ້ອຍເອງ ເບິ່ງເລື່ອງຄວາມຮັກວ່າ ຮັກນີ້ເບິ່ງທາງດ້ານຜົນເສຍກະໄດ້ ໂດຍ ເບິ່ງທາງດ້ານຜົນດີກະໄດ້. ໂດຍ ໂດຍ ເພາະວ່າຄວາມຮັກນີ້ມັນຈະມີທັງສອງຢ່າງສະເໝີ ຂ້ານ້ອຍ. ໂດຍ ໂດຍ ວ່າເຮົາຮັກໃຫ້ເປັນ ມັນກະຈະມີຜົນດີໃຫ້ແກ່ຊີວິດເຮົາ. ໂດຍ ໂດຍ ແຕ່ຖ້າວ່າເຮົາຮັກບໍ່ເປັນ ກະຈະມີຜົນເສຍຄືກັນໄດ໋. ໂດຍ ໂດຍ ເພາະສະນັ້ນແຫຼະ ຄວາມຮັກນີ້ ຄັນໃຫ້ຂ້ານ້ອຍແປນີ້ ແປວ່າຫຼາຍຢ່າງ ບໍ່ຕາຍໂຕ. ໂອ້ ໂດຍ ແປແບບໃດກະໄດ້. ຄວາມຮັກຄືການໃຫ້ຄວາມຮູ້ສຶກ, ຄວາມຮັກຄືການໃສ່ໃຈ. ໂດຍ ຄວາມຮັກຄືການບໍ່ນອກໃຈ, ຄວາມຮັກຄືການໃຫ້ອະໄພ. ໂດຍ ຄວາມຮັກຄືການຊ່ອຍເຫຼືອເຊິ່ງກັນແລະກັນ. ໂດຍ ໂດຍ ຄວາມຮັກຄືການເອື້ອອາຣີເຊິ່ງກັນແລະກັນ. ໂດຍ ເພາະສະນັ້ນແຫຼະ ດັ່ງທີ່ຫຼາຍໆທ່ານທີ່ເຄີຍເວົ້າວ່າ ອາຫານທີ່ລ້ຽງຮ່າງກາຍຂອງເຮົານີ້ຄືອາຫານການກິນ. ໂດຍ ອັນນີ້ອາຫານທີ່ລ້ຽງສະໝອງນີ້ຄືການອ່ານ. ໂດຍ ແຕ່ອາຫານຫົວໃຈນີ້ຕ້ອງແມ່ນຄວາມຮັກໄດ໋ ຂ້ານ້ອຍ. ໂອ້ ໂດຍ ທ່ານວ່າແມ່ນ ເພາະວ່າທຸກຄົນເຮົານີ້ ໜຶ່ງ ຕ້ອງການກຳລັງໃຈ. ໂດຍ ໂດຍ ກຳລັງໃຈເປັນຫຼັກເນາະ. ສະແດງວ່າ ໂດຍ ຍາມທໍ້ແທ້ ຍາມເສຍໃຈຊີ້ ກະຕ້ອງການກຳລັງໃຈ. ເພາະສະນັ້ນແຫຼະ ຄວາມຮັກນີ້ເປັນສິ່ງທີ່ສຳຄັນສຳລັບທຸກຄົນ. ທຸກຄົນນີ້ລ້ວນແລ້ວແຕ່ມີຄວາມຮັກ ຂ້ານ້ອຍວ່າ. ເຈົ້າ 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 ໂອ້ ເຈົ້າ. ໂດຍ ແຕ່ວ່າມີໜ້ອຍມີຫຼາຍແຕກຕ່າງກັນໄດ໋. ໂດຍ ແຕ່ຄວາມຮັກມັນກະມີຫຼາຍຮູບແບບການຮັກເນາະ. ບໍ່ວ່າຈະເປັນຮັກຊູ້ ຮັກແຟນ ຮັກພໍ່ ຮັກແມ່ ຮັກ ອ້າຍເອື້ອຍນ້ອຍ ອ້າຍເອື້ອຍນ້ອງ ແລ້ວກໍຮັກໝູ່ຄູ່ຫຍັງເນາະ ແລ້ວແຕ່ເປັນດ້ວຍຄວາມຮັກໝົດ ຂຶ້ນກັບວ່າເຮົາມຸມມອງເນາະ. ໂດຍ ແມ່ນແຫຼະ ແຕ່ວ່າຈຸດສຳຄັນຄືສິ່ງທີ່ເຮົາຂາດບໍ່ໄດ້ນີ້ ຖ້າທຸກຄົນມີຄວາມຮັກ ຖ້າເຮົາຢູ່ກັບໝູ່ຄູ່ແລ້ວ ໝູ່ຄູ່ກໍມີຄວາມຮັກ ຮັກເຮົາຫັ້ນນະ ຮັກເຮົາຫຼາຍ ເຮົາຢູ່ກັບແຟນ ແຟນກໍຮັກເຮົາ ເຮົາຢູ່ກັບຄອບຄົວ ຄອບຄົວກໍຮັກ ອັນນີ້ຂ້ານ້ອຍວ່າເປັນຄົນທີ່ເຂົ້າກັບສະຖານະການໄດ້ ຄ້າຍຄືວ່າພາສາອັງກິດ loving kindness ເນາະ ຮັກຄືຄວາມເມດຕາເນາະ ຄ້າຍຄືວ່າຢູ່ບ່ອນໃດກໍໄດ້ເນາະ. ໂດຍ ແມ່ນແຫຼະ ແມ່ນ ຮັກຄືຄວາມເມດຕາ ຮັກຄືຄວາມສວຍງາມ ແປໄດ້ຫຼາຍຢ່າງຂ້ານ້ອຍ ອັນນີ້ຂ້ານ້ອຍໃຫ້ນິຍາມຂອງຄວາມຮັກວ່າ ຫຍໍ້ໆ ໂດຍຂ້ານ້ອຍຫຍໍ້ໆວ່າ ຄວາມຮັກຄືການໃຫ້ ໃຫ້ຄວາມຮູ້ສຶກດີໆເຊິ່ງກັນແລະກັນ. ເຈົ້າ ເຈົ້າ ໂອ້ ຂອບໃຈຫຼາຍໆເນາະ. ອັນນີ້ສຳລັບສ່ວນໂຕຂ້ານ້ອຍ ຂ້ານ້ອຍແປໂດຍ. ເຈົ້າ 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 ໂອ້ ຂອບໃຈຫຼາຍໆ ນີ້ໃນນາມມຸມມອງຂອງພະອາຈານນາມ ເພິ່ນກໍວ່າຄວາມຮັກກໍຄືການໃຫ້ ຄວາມຮັກກໍຄືການທີ່ວ່າເອື້ອເຟື້ອເຜື່ອແຜ່ ບໍ່ວ່າຈະເປັນການຢູ່ຮ່ວມກັນກັບຊູ້ກັບແຟນ ກັບພໍ່ກັບແມ່ ກັບຫຍັງກໍແລ້ວແຕ່ ຢູ່ເຮືອນຊານບ້ານຊ່ອງກໍແລ້ວແຕ່ ກໍລ້ວນແລ້ວແຕ່ເຮົາຕ້ອງສະແດງອອກໃນທີ່ນີ້ເນາະ. ອັນນີ້ ອັນນັ້ນຄືມຸມມອງຂອງອາຈານນາມ. ຕໍ່ໄປກໍຊິໄດ້ ອັນນັ້ນໃຫ້ແມ່ອອກ ຫຼືວ່ານາງສຸກສະຫວັນເນາະ ຈິດຕະວັງໂສ ປ່ຽນກັນເນາະ ໄດ້ໃຫ້ມຸມມອງ ແລະ ຄຳວ່າຮັກໆນີ້ມັນໝາຍເຖິງຫຍັງ ເພື່ອແຊແບ່ງປັນນະ ໃນຄັ້ງນີ້ ຂໍຈະເລີນພອນ. ກ່ອນອື່ນກະນະມັດສະການຄູບາ ແລະກະທາງວິທະຍາກອນເຮົາ ທາງອ້າຍເສີດ ແລະກະຄູບານຳ ຜູ້ຊົມທີ່ວ່າຢູ່. ສຳລັບໃນມຸມມອງຂອງຂ້ານ້ອຍເອງ ກ່ຽວກັບຄຳວ່າຄວາມຮັກ ຂ້ານ້ອຍເຫັນດີທີ່ວ່າຄູບານາມເພິ່ນໄດ້ເວົ້າມາ ກໍຄືຄວາມຮັກມັນໝາຍເຖິງວ່າຄວາມຮູ້ສຶກທີ່ແບບດີໆທີ່ເຮົາມີໃຫ້ກັນ. ເຈົ້າ ເຈົ້າ. ແຕ່ວ່າໃນເຮົາເບິ່ງຄືວ່າມັນເປັນສິ່ງທີ່ແບບສວຍງາມສະເໝີ ແຕ່ວ່າໃນຄວາມເປັນຈິງແລ້ວ ຄວາມຮັກມັນກະມີຂໍ້ດີ ແລະກະຂໍ້ເສຍ. ເຈົ້າ. ຄືຮັກເລີຍ ທຸກໆຢ່າງເນາະ ມັນຈະມີຂໍ້ດີ ແລະ ຂໍ້ເສຍຢູ່ນຳກັນ ຄືແບບໂທລະສັບຊີ້ນະ ມັນກະຍັງມີຂໍ້ດີ ແລະ ຂໍ້ເສຍຢູ່ ແຕ່ວ່າມັນກະຂຶ້ນກັບເຮົາເອງວ່າເຮົາຈະເລືອກແບບໄປໃນທາງໃດ. ເຈົ້າ. ເລືອກເຮັດໃນທາງໃດຫຼາຍກວ່າ ຄືສົມມຸດຄວາມຮັກແບບໝູ່ເພື່ອນ ຮັກແບບບ່າວສາວ ໂຕນີ້ກະຊິມີຂໍ້ເສຍແບບຫຼາຍ ພິຈາລະນາຢ່າງຖີ່ຖ້ວນ. ແມ້ກະທັ່ງຄວາມຮັກທີ່ແບບວ່າພໍ່ແມ່ຮັກລູກຊີ້ນະ ອັນນີ້ຂ້ານ້ອຍແບບຍອມຮັບວ່າເປັນຄວາມຮັກທີ່ປະເສີດ ແບບເປັນຄວາມຮັກທີ່ບໍ່ມີມາທຽບໄດ້ເລີຍ. ຂໍ້ເສຍຢູ່ຂະໜາດວ່າເປັນຄວາມຮັກຂອງພໍ່ແມ່ ເຊັ່ນວ່າແບບພໍ່ແມ່ຮັກລູກຫຼາຍເກີນໄປ ອັນນີ້ກໍເປັນເລື່ອງຄວາມເກີນໄປ ເຮັດໃຫ້ພໍ່ແມ່ແບບລ້ຽງລູກໄປໃນທາງທີ່ຜິດຊີ້ນະ ເຮັດໃຫ້ລູກແບບເສຍຜູ້ເສຍຄົນ ເສຍນິໄສ ກໍບໍ່ດີ ອັນນີ້ກໍອາດ ຮັກເກີນໄປກໍບໍ່ດີເນາະ ຮັກເກີນໄປ ມັນກໍວ່າທຸ່ມເທຫຼາຍເກີນໄປກໍບໍ່ດີປານໃດ. ບໍ່ວ່າຈະເປັນຮັກລູກ ຫຼື ຮັກຊູ້ ຮັກແຟນ ຮັກຫຍັງກໍແລ້ວແຕ່ ຮັກອ້າຍເອື້ອຍນ້ອງກໍແລ້ວແຕ່ ມັນກໍຕາມໃຈເຂົາໂພດກໍບໍ່ໄດ້. ພໍ່ແມ່ບາງຄົນທີ່ແບບຮັກລູກຫຼາຍເກີນໄປ ກໍແບບຈົນວ່າບໍ່ກ້າຮ້າຍລູກ ບໍ່ກ້າຕີລູກ ຄ້າຍໆຄືແບບຮັກ ແບບຮັກເກີນ ແລ້ວເຮັດໃຫ້ລູກແບບບາງຄົນກໍເສຍຜູ້ເສຍຄົນຍ້ອນ. ອັນນີ້ກໍຊິເປັນຄວາມຮັກ ມັນກໍມີອັນດີ ແລະ ກໍອັນເສຍຄຽງຄູ່ກັນໄປ. ເຈົ້າ. ອັນນີ້ກໍແບບນິຍາມກໍຊິເປັນ ມັນກໍໝາຍເຖິງຄວາມຮູ້ສຶກທີ່ແບບດີໆທີ່ມີໃຫ້ກັນ ຈົນມັນຈະກ້າວໄປເຖິງຄວາມເສຍສະຫຼະ ແລະ ກະການທີ່ເຮົາແບບຢາກຢູ່ໃກ້ ຢາກອັນນີ້ກໍເກີດມາຈາກຄວາມຮັກໂດຍ. ເຈົ້າ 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 ສາທຸ. ໂອ້ ນິຍາມ ແລະ ມຸມມອງຂອງອັນນັ້ນ ແມ່ອອກສຸກສະຫວັນ ຫຼືວ່ານາງສຸກສະຫວັນເນາະ ຈິດຕະວັງໂສ ເພິ່ນກໍໃຫ້ມຸມມອງວ່າ ຄວາມຮັກມັນກະມີຂໍ້ດີ ແລະ ຂໍ້ເສຍເນາະ ເວົ້າລວມເວົ້າສະເພາະ ມັນກະອັນນັ້ນຂຶ້ນກັບມຸມມອງເຮົາຊິໄດ້ຢູ່ແນວໃດ ຂຶ້ນກັບມຸມມອງເຮົາຊິໄດ້ຈັດຕັ້ງປະຕິບັດແນວໃດເນາະ. ອັນນີ້ຂໍອະນຸໂມທະນາ ຂອບໃຈໄດ້ແຊປະສົບການນະ. ຕໍ່ໄປກໍຊິໄດ້ຈະເລີນພອນ ເຊີນທາງອັນນັ້ນ ທ້າວພອນປະເສີດເນາະ ແສງມະນີວົງເນາະ ແຊມຸມມອງ. ເຈົ້າ ເຈົ້າ. ເອົາ ຂໍຈະເລີນ. ໂດຍ ໂດຍ ເຈົ້າ ກ່ອນອື່ນໝົດກໍຂໍສະບາຍດີທາງພະອາຈານເນາະ ແລະ ກະສະບາຍດີທາງອັນແຂກວິທະຍາກອນຮັບເຊີນທີ່ໄດ້ມາເວົ້ານີ້ກໍຄືພະນາມ ແລະ ນ້ອງອັນສຸກສະຫວັນຫັ້ນເນາະ ແລະ ກະສະບາຍດີທຸກໆຄົນ. ຖ້າຈະເວົ້າໃຫ້ນິຍາມໃນເລື່ອງຄວາມຮັກນີ້ ທາງອັນພະນາມກັບນ້ອງອັນສຸກສະຫວັນນີ້ກໍໄດ້ເວົ້າເກືອບມາໝົດແລ້ວເນາະ ແຕ່ວ່າຊິເວົ້າໂດຍຫຍໍ້ຊະ ສຳລັບແນວຄວາມຄິດຂອງອັນຕົວຂອງນ້ອງເອງນີ້. ເຈົ້າ ເຈົ້າ. ສຳລັບຄວາມຮັກຂອງນ້ອງກໍຄືເປັນຄວາມຮັກ ຄວາມຮັກໝາຍເຖິງຄວາມຮູ້ສຶກທີ່ເຮົາມີໃຫ້ກັນ ເນາະ ລະຫວ່າງຄວາມຮູ້ສຶກຂອງຄົນທັງສອງຄົນ ເຈົ້າ ທີ່ມີໃຫ້ກັນ. ອັນນີ້ເອີ້ນວ່າຄວາມຮັກ. ໂດຍ ແລະ ຄວາມຮັກຕົວນີ້ມັນເກີດໄດ້ຫຼາຍໆຢ່າງ ເຊັ່ນວ່າຫຍັງ? ເຊັ່ນວ່າຄວາມຮັກຕໍ່ຄອບຄົວດ້ວຍກັນ ເຈົ້າ ຄວາມຮັກຕໍ່ໝູ່ເພື່ອນ ຄວາມຮັກແບບຊູ້ສາວ ແບບແຟນເນາະ ແລະ ຄວາມຮັກຕໍ່ຈົນຮອດ ຈົນໄປຮອດເຖິງຄວາມຮັກປະເທດຊາດພຸ້ນແຫຼະເນາະ ໂອ້ ສັງຄົມ ບ້ານເກີດເມືອງນອນ ອັນນີ້ກໍເອີ້ນວ່າຄວາມຮັກເຊັ່ນດຽວກັນ. ອັນນີ້ຈະສະຫຼຸບໂດຍຫຍໍ້ຊະເນາະ. ເຈົ້າ ໂດຍ ເຈົ້າ ໂອ້ ຂອບໃຈຫຼາຍໆ. ອັນນີ້ຄືມຸມມອງ ແລະກະຄວາມຄິດ ໂດຍ ແລະກະທິດສະດີຂອງອັນນັ້ນ ທ້າວພອນປະເສີດ ແສງມະນີເນາະ ເພິ່ນກະໄດ້ແບ່ງປັນໃຫ້ບັນດາທ່ານໄດ້ຮັບຟັງ ແລະກະຮັບຊົມ.